ສະບາຍດີຕອນເຊົ້າຈາກສະຖານີລົດໄຟນະຄອນຫຼວງວຽງຈັນທຸກຄົນ. ອັນນີ້ນີ້ເຮົາອອກຈາກອັນນັ້ນ ສະຖານີລົງມາລູກ ດຽວແປງກ້ອງ. ໂອ້ ໂຕນີ້ມັນຄືເປັນມຸມແບບນີ້. ດຽວ ອໍ ພາເບິ່ງການສັນຈອນທຸກຄົນ. ນີ້ ທາງໜ້ານີ້ເຂົາເຈົ້າເຮັດໃໝ່ເດ້ ທາງໜ້ານີ້ ນັກທ່ອງທ່ຽວຫຼາຍຂະໜາດຢູ່ສະຖານີ. ນີ້ ໂຕນີ້ນະ ທາງໜ້າເບື້ອງນັ້ນເຂົາເຈົ້າເຮັດໃໝ່ເນາະ. ໜ້າຈະເປັນບ່ອນຈອດລົດເປັນຫຍັງບໍ່ ຫຼືວ່າເປັນຫຍັງ. ດຽວຖ້າເບິ່ງເຂົາເຈົ້າປັບປຸງ ເຮົາຊິຖ່າຍໃຫ້ທຸກທ່ານໄດ້ເບິ່ງ. ເຂົາເຈົ້າປັບໜ້າດິນປັບຫຍັງ ມີຈົກແປງເນາະ. ໂອ້ຍ ແມ່ນຫຍັງ ເຂົາເຈົ້າເຮັດໃໝ່ ລົດຈອດເຕັມແປງ. ລໍຖ້າຈ່າຍປີ້. ລົດຄັນນັ້ນອອກທາງນັ້ນເລີຍ ດົນແລ້ວ. ນີ້ເຂົາເຈົ້າເຮັດໃໝ່ ປັບປຸງໃໝ່ ບໍ່ວ່າຈະເປັນຫຍັງ. ໂອ້ ແຂກລົດທົວມາຫຼາຍ ລົດເມ ລົດທົວ. ຊື້ເຂົ້າ ຈຶບ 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 ຈຶບ. ປີ້ງຫຍັງວະ ປີ້ງໄສ້ເຫັນບໍ່ ໂອ້ ເປັນປີ້ງເປັດເດ້. ປີ້ງເປັດເຂົ້າຈີ່. ເຂົ້າ ໃໝ່ໆ ສົດໆ ເດີ ເຂົ້າ. ມີແຕ່ອັນນີ້ເນາະ ໄປເບິ່ງທາງລຸ່ມນີ້ກັນ ປີ້ງໄສ້ ບໍ່ມີໄສ້ ມີເຂົ້າປຽກ ບໍ່ມີ. ປີ້ງປາ ເອົາຫຍັງ? ມີແຕ່ເຂົ້າປຽກ ເຂົ້າຈີ່ປາເຕ້ຊະ. ຈີປາເຕ້ ກ້ອນໜ້ອຍ ກ້ອນໜຶ່ງ. ກ້ອນໜຶ່ງເນາະ. ເກົາກີປາເຕ້. ເຊາະເບິ່ງອັນປີ້ງໄສ້ໝູບໍ່ມີນະ ເປັນບາງມື້. ແຂກຢູ່. ເອັມຮ້ອຍເທົ່າໃດ? ເອັມຮ້ອຍຂວດເທົ່າໃດ? ສາມ. ເກົາກີປາເຕ້ເນາະ. ເຮົາວ່າຊິອັນ ຊື້ເຂົ້າກັບມັນບໍ່ຊື້ກັບ ເບິ່ງມັນຂອງກິນແລ້ວບໍ່ໂອເຄ ມັນວ່າຊິຊື້ໄສ້ອ່ອນ ປີ້ງໄສ້ໝູນະ ມັນບໍ່ມີ. ເກົາຈີປາເຕ້ນີ້ກ້ອນໜຶ່ງ 20,000 ກີບ. ເຈົ້າກໍແວ່ຊື້ຫຼາຍ. ໜ້າຍັງບໍ່ລ້າງຊ້ຳເດ້ທຸກຄົນ ມາແຕ່ເຊົ້າ. ຊິພາເບິ່ງອັນນັ້ນນຳ ມັນ ອັນນ່າ ເຮົາກາຍມາເມື່ອກີ້ເນາະ ເຮົາກາຍມາເມື່ອກີ້ ລົດໄຟ ບໍ່ແມ່ນລົດໄຟ ປະຕູອັນຂອງ ມຊ ນະ. ໂອ້ ເພິ່ນເຮັດໄວເດ້ ແລ້ວຫຼາຍລະ. ປະຕູຂອງ ມຊ ກັບອັນນ່າ ເຂດສະຖານີລົດເມ BRT ແຖວດົງໂດກ ແລ້ວຫຼາຍລະ ບໍ່ໄດ້ຖ່າຍດົນເຕີບລະ. ໄດ້ແລ້ວບໍ່? ທິດໜຶ່ງເຮົາບໍ່ໄດ້ຖ່າຍ. ເຊົ້າມື້ນີ້ນະຄອນຫຼວງວຽງຈັນເຮົາ ຕອນນີ້ປະມານ 7 ໂມງເນາະ ເຊົ້າມື້ວັນທີ 18 ທຸກຄົນ 18 ເດືອນ 11 2025 ຢູ່ນະຄອນຫຼວງວຽງຈັນ. ພາຊົມການສັນຈອນອອກໄປ. ເຂົາເຈົ້າຖົມດິນໃໝ່ ເຂົາເຈົ້າເຮັດຫຍັງເນາະ ທາງຫວາ ຫຼືວ່າ ໂອ້ ດິນເຂົາທາງນັ້ນເນາະ ເຈົ້າຖົມດິນ ເຂົາເຈົ້າຊິແປງຮ້ານແປງຫຍັງ. ບ່ອນນີ້ກໍມີການຖົມ ການປັບປຸງຄືກັນ ທາງໜ້າເຮົານີ້ ນີ້ ສັງກະສີອ້ອມຢູ່ນີ້ ເບິ່ງວ່າຈະເປັນໂຄງການຂອງຄົນລາວເຮົາບໍ່ ຫຼືວ່າຂອງຄົນຈີນໂຕນີ້ບໍ່ ສັງກະສີອ້ອມຢູ່ນີ້. ໂຕນີ້ກໍຖົມຄືກັນ. ສ່ວນຫຼາຍນີ້ໂຄງການຂອງຄົນຈີນນີ້ຫຼາຍ ຂຶ້ນມາໃໝ່ ຂອງຄົນລາວເຮົານີ້ກໍມີຢູ່ ແຕ່ວ່າມັນບໍ່ຫຼາຍ. ສ່ວນຫຼາຍຈະເປັນໂຄງການຂອງຄົນຈີນ ຄົນຕ່າງປະເທດທີ່ເພິ່ນມາລົງທຶນຫຼາຍ. ໃກ້ຊົ່ວໂມງເລັ່ງດ່ວນແລ້ວເດ້ ຕອນນີ້ 7 ໂມງນີ້ ຜູ້ຄົນເລີ່ມໄປວຽກໄປງານ ໄປລາໄປການ ນ້ອງນັກຮຽນໄປໂຮງຮ່ຳໂຮງຮຽນເນາະ ນັກຮຽນນັກສຶກສາກະ ມື້ນີ້ເປັນວັນອັງຄານມື້ນີ້. ຕ່າງຫຼາຍປານລົດໝໍລຳຊິ່ງ ປະດັບປະດາໄຟແສງສີ. ຢູ່ນີ້ເຂົາເຈົ້າເຮັດໃໝ່ເປັນຮ້ານ ມີຄົນຈີນມາຢູ່ບໍ່ ສ້າງເຄື່ອງຄົນຈີນ. ທາງໜ້າເຮົານີ້ ໂຕນີ້ເຮັດໃໝ່ເດ້ ເຮືອນໂຕນີ້ ເປັນເຮືອນເປັນຮ້ານເຂົາເຈົ້າບໍ່. ໂອ້ ງາມ ໜ້າຈະເປັນຮ້ານເດ້ ເປັນຮ້ານເປັນກະລາ ແມ່ນຫຍັງປະມານນີ້ແຫຼະ. ນີ້ເຮົາເຂົ້າສູ່ຖະໜົນ 450 ປີແລ້ວເນາະ. ການສັນຈອນຍາມເຊົ້າມື້ນີ້ກໍຈະປະມານນີ້ແຫຼະ. ອັບເດດການສັນຈອນລາຍວັນໄປໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ນີ້ກໍມີການເຮັດໃໝ່ນີ້ ຮ້ານເປັນຫຍັງເປັນນັ້ນບໍ່ ເຂົາເຈົ້າກຳລັງເທຄານເທຫຍັງຢູ່ນະ. ເຊົ້ານີ້ທີ່ວຽງຈັນ ມື້ເຊົ້າ ຕອນນີ້ຮູ້ວ່າເຢັນໆເດ້ທຸກຄົນ ຮູ້ສຶກວ່າໜາວໆເດ້. ຍາມໜາວ ໃກ້ເຂົ້າຍາມໜາວບໍ່ ເດືອນ 11 ເດືອນ 12 ນີ້ຫົວ ມັນເຢັນໆໜ້ອຍໜຶ່ງເດ້ເນາະ. ຍາມໜາວ ໜາວ ເດືອນ 4 ບໍ່ ມັນໜາວແຮງ ເດືອນ 3 ເດືອນ 4. ໂອ້ ຮ້ານນີ້ຕັ້ງແຕ່ຂາຍດີໂຕນີ້ ເຂົາເຈົ້າແວ່ດີໂຕນີ້ ຂາຍອາຫານ ລົດໃຫຍ່ ລົດຈັກ ລົດຫຍັງກໍແວ່ ແວ່ຊື້ແນວເຂົ້າ ແນວຢູ່ແນວກິນ ໄປວຽກໄປງານຫັ້ນນະ. ຄັນແຕ່ງກໍແວ່ຊື້ເລີຍເນາະ ງ່າຍດີ. ນີ້ກໍຕະຫຼາດລາວ ອັນນີ້ກໍໄດ້ ຄົນມາຊື້ເຄື່ອງຊື້ຂອງຢູ່ຕົງນີ້ກໍຫຼາຍ. ເບິ່ງລົດຈອດຢູ່ນີ້ ເຕັມ ເຕັມ ລົດຈັກລົດໃຫຍ່. ໂອ້ ແມມ ຕົວນີ້ເຮົາມັນເຕັມ ມັນຊິບັນທຶກໄປເຄື່ອງບໍ່ ລອງບັນທຶກໃຫ້ມັນເບິດເລີຍ. ບັນທຶກ ໂອເຄ ເມື່ອກີ້ແມມມັນເຕັມທຸກຄົນ ມັນຍ້າຍມາບັນທຶກຢູ່ໃນເຄື່ອງບັດນີ້. ໂອ້ ຂອງບໍ່ດີ ໄຟຂຽວ. ໄປ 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 ເຮົາຊິໄປທັນບໍ່ນີ້? ໂອ້ ລົດເມຄັນເມື່ອກີ້ນີ້ທັນເຮົາເສີຍ ເຮົາແຊງລາວເມື່ອກີ້ ກາຍເຮົາເສີຍ. ມາກາຍຖືກເລນເນາະ ບັງວິວເຮົາອີກແລ້ວບັດນີ້. ເຫັນແຕ່ກົ້ນລົດນີ້ແຫຼະບັດນີ້. ເຂດນີ້ເຂດສ້າງຄູ ຕ້ອງການໃຫ້ເຊົ່າດິນ. ຍາກາດການສັນຈອນທຸກຄົນ ຍາມເຊົ້າ ວຽງຈັນວັນນີ້ ອັບເດດໄປໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ສະຖານີຕົວນີ້ແລ້ວປະມານນີ້. BRT ລາວ ຫຼາຍບັນຫາ ຫຼາຍຢ່າງ ຫຼາຍອັນເນາະທຸກຄົນເນາະ ເຮົາຕ້ອງໄດ້ແກ້ໄຂຮ່ວມໝົດດຽວແລ້ວຈຶ່ງໄປໄດ້. ປາເພິ່ງນ້ຳ ນ້ຳເພິ່ງປາໄປ ຕົວໃດບໍ່ໂອເຄກໍປັບປຸງແກ້ໄຂໃສ່ດຽວ ຈຶ່ງເດີນໜ້າຕໍ່ໄດ້ເນາະ ໂຄງການຫຍັງກໍໄດ້. ປາເພິ່ງນ້ຳ ນ້ຳເພິ່ງປາ. BRT ຕົວນີ້ກໍແລ້ວປະມານນີ້ແລ້ວ ສະຖານີຕົວນີ້. ບ່ອນທາງໜ້າເຮົານີ້ ເຮົາວ່າບ່ອນປະຕູໂຂງ ເພິ່ນເຮັດກໍແລ້ວໄວຂະໜາດເລີຍ. ຕົວນີ້ນະນີ້ ແລ້ວໄວເລີຍ ເປັນແບບກຳແພງແບບນັ້ນລະ ແລ້ວໄວ. ເປັນຮູບເປັນຮ່າງຂຶ້ນມາແບບນັ້ນລະ ແລ້ວໄວອີ່ຫຼີ. ບາງບ່ອນບາງອັນນີ້ ໂອ້ ນານແລ້ວໂຄງການ ບາງຈຸດນະ. ອັນນີ້ໄປໄດ້ຊັ້ນບໍ? 987 432. ວຽງຈັນເກມ ເຮົາຍັງບໍ່ໄດ້ໄປເບິ່ງເຂົາເຈົ້າເຕະບານເຕະນະ ໄປແຕ່ມື້ເປີດແລ້ວບໍ່ໄດ້ໄປເຊຍໄປເບິ່ງເລີຍ. ຈອດໄຟແດງບາດນີ້. ໂອ້ ລົດເມມາທາງຂ້າງເຮົາ. ນີ້ກໍມີ ນີ້ກໍມີ ລົດເມອັດສອງດ້ານເລີຍ. ທາງຫຼັງເຮົາກໍມີຕໍ່ມາ. ໄປ ໄປ ບາດນີ້. ຄືແຊງມາແບບນີ້ເນາະ. ໂອ້ໂຫ ໂຫດຂະໜາດ. ແຊງກັນເຂົ້າໄປ. ໂຊເຟີລົດເມນີ້ບາງຄົນກໍເປັນຕາຢ້ານ ຂັບແບບ ໂອ້ ເຂົາເຈົ້າບາງຄົນກໍປະໝາດຫັ້ນນະ. ຜູ້ບໍ່ປະໝາດໃຄ ບາງຄົນຈັກຟ້າວໄປໃສເນາະ. ນີ້ຖະໜົນຕັດໃໝ່ດົງນາທອງ ຕານມີໄຊ ການສັນຈອນຍາມເຊົ້າທຸກຄົນເອີຍ. ຈອດໄຟແດງ. ແລ່ນ 50 ເລີຍ 40 50 ຄັນນັ້ນແຮ່ງໄປປະມານ When you want to get off that darkest ground, but gravity pulls you straight down. Earth from a bird's eye view. You should grow feathers and see this too. When you want to get off the darkest ground, but gravity pulls you straight down. When you want to get off the darkest ground, gravity pulls you straight down. Clear sky. When you want to get off the darkest ground.